ຈະໄປໂຮງຮຽນແລ້ວ. ແມວເວົ້າວ່າ, ຢ່າຟ້າວໄປ, ເອົາຄັນຮົ່ມກ່ອນ, ຝົນຕົກຢ້ານປຽກ. ໝາເວົ້າວ່າ, ແມວເອີຍ, ຝົນຕົກສ່ຳນີ້ຂ້ອຍບໍ່ກາງຄັນຮົ່ມກໍໄດ້, ຂ້ອຍບໍ່ຢ້ານປຽກດອກ. ແມວເວົ້າວ່າ, ຖ້າບໍ່ກາງຄັນຮົ່ມ ຈະເປັນຫວັດເປັນໄອໃດ໋. ໝາຕອບວ່າ, ບໍ່ເປັນຫຍັງດອກ, ຂ້ອຍມັກແລ່ນຝົນ, ມັນເຢັນດີ. ພໍໄປຮອດໂຮງຮຽນ, ໝາກໍຮູ້ສຶກບໍ່ສະບາຍ ເພາະຕົນໂຕປຽກ. ໝາບໍ່ສະບາຍ, ເປັນຫວັດ ແລະ ຮູ້ສຶກເສຍໃຈທີ່ບໍ່ຟັງຄວາມແມວ. ແມວເວົ້າວ່າ, ຖ້າຝົນຕົກ, ເຈົ້າຕ້ອງກາງຄັນຮົ່ມ ເພື່ອບໍ່ໃຫ້ເປັນຫວັດເປັນໄອ ແລະ ເປັນໄຂ້. ໝາຕອບວ່າ, ເຈົ້າເວົ້າຖືກແລ້ວ, ຂອບໃຈເດີ້ແມວເອີຍ. ຖ້າຢາກໃຫ້ນ້ອງໝານ້ອຍມີຄັນຮົ່ມກາງ, ຊ່ວຍກົດໄລ ແລະ ກົດ Subscribe ໃຫ້ແດ່ເດີ້.